ສະບາຍດີທ່ານຜູ້ຊົມ, ຕອນນີ້ເຮົາມາຕິດຕາມລະດັບນ້ຳຂອງກັບນ້ຳຄານ. ປັດຈຸບັນນີ້ຊຸມເຮົາຢູ່ທີ່ນ້ຳຄານ, ປາກຄານຢູ່ນີ້, ປາກຄານ. ໂຕນີ້ຄືຫໍເຮືອຊ່ວງເນາະ, ເປັນຫໍຜາມໄຊ ສະໜາມກິລາຫຼວງພະບາງເນາະ. ຊ່ວງມານີ້ມາຮອດນີ້, ປັດຈຸບັນນີ້ລະດັບນ້ຳ ເບິ່ງເອົາເນາະ, ໃນຮອບຈັກປີ, ຄັ້ງລ່າສຸດຄືປີ 2008 ເນາະ, ດຽວນີ້ປີ 2024 ຫ້ວຍ 10 ປີ, ຮອບ 10 ປີທີ່ນ້ຳສູງແບບນີ້ ແລ້ວກຳລັງຈະສືບຕໍ່ສູງຂຶ້ນອີກ, ຄາດວ່າໃນຄ່ຳຄືນຂອງມື້ແລງນີ້ເນາະ, ເພາະວ່າມວນນ້ຳມະຫາສານຈາກຈີນປ່ອຍເຂື່ອນ ຫາກໍມາຮອດຫຼວງພະບາງໃນຕອນເຊົ້າມື້ນີ້ ແລ້ວບວກໃສ່ກັບນ້ຳຂອງ ບວກໃສ່ກັບນ້ຳອູ ແລ້ວກໍນ້ຳຄານຕື່ມເນາະ. ຕອນນີ້ນີ້ຝັ່ງເມືອງເຫຼືອພຽງແຕ່ 50 ເຊັນຈະລົ້ນຕະລິ່ງ, ແຕ່ວ່າຝັ່ງນີ້ເນາະ ເຮົາເອີ້ນວ່າຝັ່ງບ້ານ ຝັ່ງປະຊາຊົນທຳມະດາຢູ່ ກໍຍັງເຫຼືອສູງກວ່າຝັ່ງເມືອງຢູ່. ແລະອີກຈັກໜ້ອຍໜຶ່ງ ເຮົາຊິຂີ່ລົດລຽບໄປທາງຊ້າຍມືນີ້ ເພື່ອຈະໄປກວດກາເບິ່ງແຄມຝັ່ງເບື້ອງສະໜາມບິນ. ຕອນນີ້ເຮົາມາຢູ່ແຖວວັດນີ້ເນາະ, ໂຕນີ້ໜ້າຈະເປັນວັດຫຍັງໂຕນີ້? ຂຶ້ນກັບວັດໂພນສະອາດບໍ? ນີ້ເຮົາແນມເຫັນ ໂຕນີ້ຮ້ານອາຫານ ກຳລັງໄປຈຸໃສ່ພື້ນລະ, ກຳລັງເຫັນທີມງານກູ້ໄພເຂົາເຈົ້າກຳລັງຮ່າຍຊາຍໃສ່ກະສອບ ແລ້ວກະເຮັດເປັນຄູກັ້ນນ້ຳຍາວຢຽດ ຕັ້ງແຕ່ນີ້ຂຶ້ນໄປເໜືອພຸ້ນ ຮອດຕີນພູສີພຸ້ນລະ. ເຮົາເຫັນຍາວໄປໄດ້ປະມານຈັກ 50 ແມັດລະເນາະ. ໂອ້ ເປັນຮ້ອຍລະ ເປັນຮ້ອຍລະ. ພຸ້ນຍາວໄປຮອດພຸ້ນ ເຫັນບໍ່? ຮອດພຸ້ນລະ. ຕອນນີ້ທາງອ້າຍນ້ອງທະຫານຕຳຫຼວດກໍໜ້າຈະເຕັມລະ, ຊ່ວຍກັນເນາະ. ຄາດວ່າຄັນຖ້າມື້ແລງນີ້ບໍ່ມີຫຍັງປ່ຽນແປງ ໜ້າຈະເພີ່ມຂຶ້ນ, ເພາະວ່າຕິດຕາມຕອນເຊົ້ານີ້ ຢູ່ທາງເມືອງສີໂຄດຕະບອງ ໂດຍສະເພາະຄືເຂດເກົ້າລ້ຽວ ຕອນເຊົ້ານີ້ນ້ຳຫາກະເລີ່ມເຂົ້າພື້ນເຮືອນ, ແຕ່ວ່າເຂົາລາຍງານມາຫວ່າງກີ້ນີ້ ຢູ່ທາງເມືອງສີໂຄດຕະບອງນີ້ກໍຄືວ່າຂຶ້ນຮອດແອວລະ ຢູ່ໃນກາງເຮືອນເດ້ເນາະ ໂຊນເກົ້າລ້ຽວ. ແລ້ວກະໂຊນທາງດ້ານໃຕ້ ແຖວຖິ່ນເພຍທີ່ເຄີຍຖ້ວມສະໄໝແຕ່ກ່ອນມີເພງເນາະ, ແຖວນັ້ນກະເລີ່ມແລ້ວ, ແຖວຕານປ່ຽວ ແລ້ວກະວັດຊຽງຄວນນີ້ກະລິບແອວແລ້ວເນາະ. ຢູ່ໝ່ອງເຮົາຢູ່ນີ້ມັນສູງເນາະ, ຢູ່ນີ້ສູງຫຼາຍ, ມັນເປັນໂພນຂອງວັດເນາະ, ເປັນພູ. ນີ້ວັດໂຕນີ້ ວັດທີ່ຊຸມເຮົາມາຖ່າຍເບິ່ງຕອນເຂົາເຈົ້າຊ່ວງເຮືອເດືອນເກົ້າເນາະ. ແຕ່ວ່າຖ້າທຽບລະດັບບ່ອນເຮົານັ່ງຢູ່ນີ້ ໂອ້ ຍັງສູງຫຼາຍ. ແຕ່ວ່າເຂດເໜືອຫັ້ນເດ້ ບັດນີ້ອີກຈັກໜ້ອຍເຮົາຊິໄປ ເຂົາເອີ້ນວ່າປາກຫ້ວຍ ຫ້ວຍຫຍັງໂຕນັ້ນ ຫ້ວຍມ້າວບໍ? ເຂົາເຈົ້າຫັ້ນ ຕອນນີ້ເຮົາອອກຈາກວັດ ເຮົາກໍມາຈຸດນີ້. ຈຸດນີ້ນີ້ມັນເປັນຈຸດປາກຫ້ວຍນະ ຫ້ວຍມ້າວທີ່ເຮົາເວົ້າເມື່ອກີ້ນີ້. ດຽວເຮົາຊິຂ້າມໄປເບິ່ງຝັ່ງນັ້ນ ນ້ຳໜ້າຈະຖ້ວມເຮືອນເຂົາເຈົ້າຢູ່ຫັ້ນແຫຼະ ສອງສາມຫຼັງ. ໂອ້ ເຂດນີ້ຂຶ້ນສູງຂະໜາດ. ປົກກະຕິຫ້ວຍມັນຢູ່ລຸ່ມ ເປັນຫ້ວຍນ້ອຍໆຢູ່ລຸ່ມ ກວ້າງປະມານ 2-3 ແມັດ. ດິນຕອນນີ້ກໍລິບ ເຫຼືອແຕ່ເຄິ່ງດຽວໄດ້ມື້ນີ້. ມາເບິ່ງເຮືອນເຂົາເຈົ້າຢູ່ນີ້ນີ້ ເຮົາວ່າໜ້າຈະຖ້ວມເຮືອນເຂົາເຈົ້າຢູ່ນີ້ນີ້ແຫຼະ. ນີ້ ນີ້ ໂອ້ ກາຍເປັນນ້ຳໝົດລະ. ນີ້ມັນມີເຮືອນເຂົາເຈົ້າຢູ່ນີ້ສອງສາມຫຼັງເນາະ. ໜ້າຈະຂຶ້ນແລ້ວແຫຼະ ຂຶ້ນຖ້ວມ. ຕອນນີ້ຄົນກໍຢູ່ທາງດ້ານຫຼັງພຸ້ນ ໜ້າຈະພາກັນກຽມເຄື່ອງກຽມຂອງບໍ. ນອກຈາກຈຸດນີ້ລະ ຄົນກໍຍັງເບິ່ງຢູ່ຫັ້ນຢູ່ຫຼາຍຢູ່ເນາະ ຄົນຢູ່ດິນຕອນນັ້ນເນາະ. ດຽວເຮົາຊິພາໄປເບິ່ງ ໂອ້ ເຂດນີ້ກາຍເປັນນ້ຳຖ້ວມໝົດອັນນີ້. ຫວ່າງກີ້ນີ້ເຮົານັ່ງຢູ່ວັດ ເຮົານັ່ງຢູ່ວັດ ເຮົາຖ່າຍມາ ເຮົາກໍເຫັນຢູ່ ແຕ່ບໍ່ເຫັນຄັກ. ຈຸດນີ້ນີ້ເປັນຈຸດທີ່ຄ່ອນຂ້າງວ່າຊື່ກັບໂຕນີ້ເລີຍເນາະ ຊື່ກັບຜາມໄຊ. ໝ່ອງນີ້ນີ້ເປັນໝ່ອງທີ່ຕ່ຳທີ່ສຸດຂອງນ້ຳຄານເດີ. ຢູ່ແຖວເໜືອຫັ້ນກະ ແຖວຕີນພູສີຫັ້ນກະຍັງປະມານ 2 ແມັດເນາະ ຍັງ 2 ແມັດກວ່າຈະຖ້ວມຂຶ້ນຝັ່ງ. ແຕ່ຫຼັງຈາກນີ້ ຫຼັງຈາກໝ່ອງມືເຮົາຊີ້ນີ້ມານີ້ເນາະ ນີ້ ບ່ອນຕົ້ນໄມ້ໃຫຍ່ນີ້ນະມານະ ມັນຈະຕ່ຳລົງມານະ ມັນຈະຕ່ຳລົງມາ ເຫັນບໍ່? ຕ່ຳລົງມາ ແລ້ວຕ່ຳໄປຮອດນີ້ນີ້ ນີ້ ຕ່ຳມາຮອດບ່ອນກໍພ້າວໂຕນີ້ ຕົ້ນໄມ້ໃຫຍ່ນີ້ ມັນກໍຊິສູງຂຶ້ນ. ສະນັ້ນໂອກາດນ້ຳທີ່ຈະເຂົ້າກ່ອນໝູ່ກໍຄືເຂົ້າໝ່ອງນີ້ແຫຼະ. ນີ້ທ່ານຜູ້ຊົມ ດຽວຈະຊູມໃຫ້ເບິ່ງເນາະ ຈຸດນ້ຳຈະເຂົ້ານີ້ ມານີ້ເຫັນບໍ່? ເຂົາເຈົ້າເອົາແນວກະສອບຊາຍມາເຮັດເປັນກຳແພງຕໍ່ໃສ່ຈາກກຳແພງໂຕເດີມ ສູງປະມານ 50 ເຊັນ ຍາວຢຽດມາຮອດພີ້ເນາະ. ກໍມາຮອດຈຸດນີ້ນີ້ກໍສູງລະ ສູງລະນີ້ ສູງ. ຕອນນີ້ຈຸດສຳຄັນກໍຄືຈຸດດຽວນີ້ແຫຼະທ່ານຜູ້ຊົມເອີຍ. ເຮົາພາກັນເອົາໃຈຊ່ວຍເດີ. ທີ່ສຳຄັນ ຫຼວງພະບາງນີ້ມີບາງບ້ານເນາະ ມີບາງບ້ານບໍ່ໄດ້ຢູ່ໃນເຂດເມືອງມໍລະດົກໂລກໂຕນີ້ເດ້ ມີບາງບ້ານ ສອງສາມບ້ານ ບໍ່ແມ່ນບາງບ້ານເດ້ ສອງສາມບ້ານພຸ້ນ ນ້ຳຖ້ວມແລ້ວ. ຖ້ວມຍ້ອນວ່າມັນຍື່ງເຂົ້າໄປໃນຫ້ວຍຮ່ອງຄອງບຶງ ຍື່ງເຂົ້າມາໃນຕົວເມືອງ ແລະ ເຮືອນຂອງຄົນເຮັດຢູ່ບໍລິເວນຕາມແຄມຫ້ວຍ ຮິມຫ້ວຍຫັ້ນ ກະນ້ຳຖ້ວມໝົດແລ້ວເນາະ. ໄລ່ໆມາກະບໍ່ຕ່ຳກວ່າ 40-50 ຫຼັງຄາເຮືອນແລ້ວຕອນນີ້. ແຕ່ວ່າເຂດມໍລະດົກໂລກນີ້ຍັງບໍ່ເປັນຫຍັງເນາະ. ໂຕນີ້ແທ້ເຄີຍຖ້ວມສອງເທື່ອແລ້ວ ເທື່ອນີ້ຄັນຖ້ວມກໍເປັນເທື່ອທີສາມ. ແຕ່ສ່ວນໃຫຍ່ມັນຖ້ວມນີ້ນີ້ ຈະຖ້ວມແຕ່ໃສ່ທາງນີ້ຊື່ໆເນາະ. ທະລຸທາງເຂົ້າໄປກະສັງເກດເຫັນວ່າ ຕຶກຂອງເຮືອນຊານບ້ານຊ່ອງຂອງແຕ່ລະຄົນ ເຂົາກໍຍົກພື້ນຂຶ້ນສູງເນາະ ຂັ້ນໄດປະມານສາມສີ່ຂັ້ນພຸ້ນເນາະ. ຄັນຖ້ວມກໍຖ້ວມບໍລິເວນຕີນຂັ້ນໄດ ຖ້ວມບໍລິເວນທາງໂຕນີ້ຊື່ໆ. ໂອກາດຈະຖ້ວມຂຶ້ນໃນຊັ້ນໜຶ່ງຂອງບ້ານມັນຫາໄດ້ນ້ອຍທີ່ສຸດເນາະ ຫາຍາກທີ່ສຸດນະ. ແຕ່ວ່າກະບໍ່ໝາຍຄວາມວ່າມັນຈະເປັນໄປບໍ່ໄດ້ເນາະ. ເຮົາຕ້ອງສັງເກດການຕໍ່ ເພາະວ່າຕາມແຈ້ງການລາຍງານມາ ຈີນຊິປ່ອຍເຂື່ອນເນາະ ມາ 12 13 14 ບໍ ມື້ນີ້ 13 ມື້ອື່ນ 14. ສະນັ້ນລະໂອກາດນ້ຳຈະຂຶ້ນຕື່ມຫັ້ນມັນມີຫຼາຍເນາະ ມີຫຼາຍ. ເຫັນບໍ່? ປົກກະຕິບໍລິເວນແຖວນີ້ນະ ມັນເປັນຜາໝາກຫີນຊັນສູງເນາະ. ເວລາທີ່ເຮົາຢູ່ເບື້ອງນັ້ນແນມມານະ ເຫັນຜາໝາກຫີນຢູ່ນີ້ສູງໆ. ບັດມາດຽວນີ້ນ້ຳພຽງລະດັບນີ້ແຫຼະນະ. ໂຕນີ້ເຂົາເຈົ້າຊິເຮັດເປັນສວນສາທາລະນະ ເຮັດທາງຍ່າງແຕ່ປາກຄານຈົນໄປຮອດຂົວເກົ່າເນາະ ຂົວເຫຼັກພຸ້ນແຫຼະ. ເຂົາຊິເຮັດຕໍ່ກັນໄປຍາວໆເລີຍ ເປັນໄລຍະທາງເກືອບ 2 ກິໂລ. ເບິ່ງແມ່ທ່ານຜູ້ຊົມ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ ເອົາມາເຕືອນໄພໃຫ້ພໍ່ແມ່ປະຊາຊົນຜູ້ທີ່ຢູ່ທາງລຸ່ມ. ປັດຈຸບັນນີ້ເຂື່ອນທາງຈີນປ່ອຍນ້ຳມາໄດ້ມາຮອດຫຼວງພະບາງເປັນທີ່ຮຽບຮ້ອຍລະ. ທາງຝັ່ງນັບຕັ້ງແຕ່ໜອງຄາຍ ວຽງຈັນ ລົງໄປທາງລຸ່ມຕ້ອງໃຫ້ລະວັງເນາະ ໂດຍສະເພາະຄື FC ອຸ້ງອິງ FC ສາວນ້ອຍເພັດບ້ານແພງ ຢູ່ລຽບຕາມແມ່ນ້ຳຂອງ ຕ້ອງໃຫ້ມີສະຕິ ຍົກເຄື່ອງຍົກຂອງຂຶ້ນທີ່ສູງໄວ້ດີທີ່ສຸດເນາະ. ສຳລັບຄລິບນີ້ເອົາໄວ້ສ່ຳນີ້ແຫຼະ.